ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາພາເຮັດຫຍັງທີ່ມີສາລະເນາະ. ມື້ນີ້ເຮົາຈະພັກຈາກການຫຼິ້ນເກມໄປໜ້ອຍໜຶ່ງ ເພື່ອຈະມາແບ່ງປັນວິທີການໃຊ້ໂປຣແກຣມ Illustrator ເນາະ, Adobe Illustrator ເປັນໂປຣແກຣມທີ່ໄວ້ສຳລັບອອກແບບໂລໂກ້ ເມນູ ອອກແບບສື່ໂຄສະນາ ອອກແບບປ້າຍຫຍັງຕ່າງໆໄດ້ເນາະ. ໂຕນີ້ ເວລາທີ່ເຮົາແຕ້ມໃນໄຟລ໌ນີ້ຈະມີຄວາມລະອຽດຫຼາຍ ຫຼາຍເລີຍແຫຼະ ເປັນໄຟລ໌ເວັກເຕີ. ມື້ນີ້ຈະມາພາແຕ້ມໂຕອີ່ຫຍັງວະນີ້ Wonder Puff Girl Wonder Puff Girl ໂດຍການໃຊ້ເຄື່ອງມືຕ່າງໆເນາະ. ການແຕ້ມອັນນີ້ມັນຈະຊ່ອຍໃຫ້ເຮົາສາມາດພັດທະນາສະກິວການໃຊ້ໂປຣແກຣມນີ້ໄດ້ ສາມາດເອົາໄປປະຍຸກໃຊ້ໃນການອອກແບບໂລໂກ້ ອອກແບບອີ່ຫຍັງກໍແລ້ວແຕ່ເນາະ. ເຮົາຈະມາເລີ່ມກັນເລີຍ, ເຮົາຈະເລືອກເອົາຕົວເຄິ່ງກາງເນາະ, ເຮົາຈະແຕ້ມຕົວເຄິ່ງກາງ. ຕົວນີ້ມັນຈະເປັນຮູບພາບເນາະ, ໃຫ້ເບິ່ງກ່ອນ. ຕອນນີ້ມັນເປັນຮູບພາບ, ຮູບພາບທຳມະດາເລີຍຕອນນີ້. ເຮົາຈະມາແຕ້ມໃຫ້ມັນເປັນເວັກເຕີ. ເຮົາຊູມເຂົ້າເຫັນບໍ່? ເຮົາຈະເຫັນຄວາມແຕກຂອງມັນບໍ່? ພຸ້ນ ເປັນເມັດ ເປັນເມັດ ມັນແຕກ, ມັນຊູມເຂົ້າໄປນະ ມັນແຕກຕອນນີ້. ດຽວເຮົາຊິມາປ່ຽນເປັນເວັກເຕີດ້ວຍການແຕ້ມເອົາ. ເຄື່ອງມືທີ່ເຮົາຈະໃຊ້ເນາະ ເບິ່ງກັນເລີຍ. ອັນນີ້ເນາະ ເຮົາຈະມາເຮັດເປັນໜ້າມັນ. ອັນນີ້ຈະເປັນສີ. ມື້ນີ້ວັນດີ ເອີຍ ບໍ່ແມ່ນລະ, ເຮົາກໍຄລິກເອົາມັນໄປ, ເຮົາບໍ່ຢາກໄດ້ເນາະ, ເຮົາກໍລາກມັນຂຶ້ນມາເລີຍ, ລາກມັນຂຶ້ນມາປຶບ ຈັ່ງຊີ້. ເຮົາຢາກໃຫ້ມັນເຫັນໜ້ອຍໜຶ່ງ ເຮົາກໍຄລິກເອົາເປັນເສັ້ນກໍໄດ້ ໃຫ້ມັນເບິ່ງອອກໜ້ອຍໜຶ່ງຫັ້ນນະ ວ່າ ເອີຍ ມັນຮອດໃສຫັ້ນນະ, ຂອບເຂດມັນ ເຮົາຊິໄດ້ເບິ່ງງ່າຍຂຶ້ນ. ອັນນີ້ກໍຈະເປັນສະໂຕກ, ສະໂຕກກໍຈະເປັນຂອບ, ຂອບ ເຫັນບໍ່? ເຮົາຢາກໄດ້ນ້ອຍ ໄດ້ໃຫຍ່ສ່ຳໃດກໍເລືອກເອົາ. ອັນນີ້ເຮົາກໍປັບໃຫ້ມັນໄດ້ໂຄ້ງໜ້ານະ, ບໍ່ຕ້ອງແປເກົາຫຼີເລີຍນີ້, ປັບງ່າຍໆເລີຍນີ້. ຄືດຶງໆ ແບບນີ້ເນາະ, ມັນຈະໄດ້ໂຄ້ງໜ້າມັນລະ, ເອົາປະມານຄ່າວໆກໍໄດ້ດອກ. ນີ້ ອັນນີ້ກໍເປັນຕາ, ອັນນີ້ເປັນຕາເນາະ, ອັນນີ້ນະ ເຮົາກໍເລືອກມາໄດ້ປະມານນີ້. ອັນນີ້ເຮົາເລືອກກ່າຍມາກໍໄດ້ ບໍ່ເປັນຫຍັງ, ເລືອກກ່າຍມາ ປະມານນີ້ກໍໄດ້. ນີ້ເປັນຕາແລ້ວນີ້. ສ່ວນຕົວນີ້ ອ້າວ ບໍ່ມາຊ້ຳ. ສ່ວນຕົວນີ້ ເມື່ອກີ້ເປັນຕາແລ້ວ, ຕົວນີ້ຈະເປັນຍາຍເນາະ, ບໍ່ແມ່ນລະ, ອັນນີ້ກໍຈະເປັນຕາຄືກັນ, ກໍຈະໄດ້ຕາແບບນີ້. ທີ່ຈິງເຮົາສັງເກດເຫັນໜ່ວຍຕາມັນນະ ມັນຄືກັນເລີຍ, ເຮົາບໍ່ຈຳເປັນຕ້ອງດຶງມາໃສ່ສອງອັນນີ້ກໍໄດ້. ເຮົາບໍ່ຈຳເປັນຕ້ອງໃຫ້ມັນມີຕາມີຍາຍກໍໄດ້ນະ, ໃຫ້ມັນມີແຕ່ຕາກໍພໍລະ. ເຮົາກໍ ເຮົາສັງເກດເນາະ ມັນມີຈັກຊັ້ນ, ກໍຄືມັນຈະມີຊັ້ນທີໜຶ່ງເປັນຊັ້ນສີຂາວ, ຊັ້ນທີສອງຊັ້ນສີບົວ, ຊັ້ນທີສາມເປັນຊັ້ນສີດຳ, ຊັ້ນທີສີ່ເປັນຊັ້ນສີຂາວອີກ. ໂອເຄ ຫຼາຍຊັ້ນຂະໜາດ. ນີ້ເນາະ ປະມານນີ້ກໍໄດ້. ອັນນີ້ຈະເປັນຊັ້ນຕາດຳ. ຄັນມັນແບບເປັນຈັ່ງຊີ້ ເຮົາສາມາດເລືອກເອົາລູກສອນໄດ້ເປັນສີຂາວ ເພື່ອຈະມາປັບຈຸດພອຍພວກນີ້ນະໄດ້ນະ. ດຽວຂໍອະທິບາຍນິດໜຶ່ງ ລະຫວ່າງລູກສອນດຳກັບລູກສອນຂາວ. ໂອເຄເນາະ, ສົມມຸດມີວັດຖຸໜຶ່ງ ວັດຖຸໜຶ່ງແບບນີ້. ເວລາທີ່ເຮົາເລືອກລູກສອນດຳນະ ກໍຄືເຮົາຈະເອົາໄວ້ໃຊ້ແບບຍ້າຍ ແບບມູຟ ມູຟໄປມູຟມາ ຍ້າຍໄປຍ້າຍມາຫັ້ນແຫຼະເນາະ. ແຕ່ຖ້າເປັນລູກສອນຂາວ ກໍຄືຍ້າຍ ກໍໃຊ້ຄຳວ່າຍ້າຍຄືກັນ ແຕ່ມັນຈະເປັນການຍ້າຍພອຍ. ຍ້າຍພອຍກໍຄືຍ້າຍຈຸດນີ້ນະ, ຍ້າຍຈຸດ ເຫັນບໍ່? ເຮົາຈະຍ້າຍຈຸດ. ສົມມຸດເຮົາຢາກໃຫ້ມັນເປັນລັກສະນະນີ້ ເຫັນບໍ່? ເຮົາຍ້າຍຈຸດໄດ້ ເຮົາສາມາດຍ້າຍຈຸດໄດ້. ອັນນີ້ຄືລູກສອນດຳເນາະ ຕອນທີ່ເຮົາໃຊ້. ຖ້າໃຊ້ລູກສອນຂາວປຶບ ມັນສາມາດຍ້າຍຈຸດໄດ້. ແລະ ອີກຢ່າງທີ່ເຮົາສັງເກດເຫັນບໍ່? ເຫັນເມັດສີ່ຫຼ່ຽມ ເອີຍ ເມັດວົງມົນນ້ອຍໆນີ້ບໍ່? ໃຊ້ໄວ້ເພື່ອຫຍັງ? ໃຊ້ໄວ້ເພື່ອຫຍັງຫວາ? ມັນໃຊ້ໄວ້ເພື່ອ ກໍຄືຕອນນີ້ມັນເຫັນບໍ່? ມັນເປັນຫຼ່ຽມ ກໍຄືໃຊ້ໄວ້ລົບຫຼ່ຽມແບບນີ້ນະ ລົບຫຼ່ຽມ ຫຼືເອົາມາເລືອກຢູ່ corners ກໍໄດ້. ເຮົາຢາກໃຫ້ມັນລົບສ່ຳໃດ ເຮົາເລືອກເອົາເນາະ. ເຮົາບໍ່ຢາກໃຫ້ມັນລົບກໍເລືອກໃຫ້ມັນເປັນສູນຄືນ ແບບນີ້ ແບບນີ້. ຫຼືອີກອັນໜຶ່ງກໍຍ້າຍໄດ້ຄືກັນ ເຮົາມາສາມາດເລືອກເອົາຕົວນີ້ ຄືກົດ Shift ພ້ອມກັບຕົວ C ກໍໄດ້. ຕົວນີ້ມັນກໍຍ້າຍໄດ້ຄືກັນ. ຍ້າຍແບບໃດວະ? ອັນນີ້ມັນກໍຍ້າຍແບບນີ້ເດ ນີ້ ມັນຍ້າຍໄດ້ຄືກັນ ບໍ່ ມັນຍ້າຍໄດ້ຕົວນີ້ນະ. ຕົວ A ໃຊ້ຕົວ A ກົດຕົວ A ມັນຈະຍ້າຍຈຸດແບບນີ້. ບໍ່ ມັນຍ້າຍ ມັນຍ້າຍ ມັນຍ້າຍ. ບາດນີ້ໜ່ວຍຕາສັງເກດມັນຊິເປັນວົງມົນ. ເຮົາເລືອກຕົວນີ້ ແມ່ນບໍ່? ເຮົາເບິ່ງຢູ່ນີ້ ທີ່ມັນເຮັດເປັນສັນຍະລັກໄວ້ນະ ຄືມັນບໍ່ໄດ້ມົນໃດ ບໍ່ ຂີດມັນຊິເປັນປະມານຈັ່ງຊີ້. ເຮົາກາເອົາຊິຈ້າງກໍບໍ່ມົນ. ໃຫ້ເຮົາກົດ Shift ເນາະ ກົດ Shift ມັນກໍຊິອອກມາເປັນຈັ່ງຊີ້. ຖ້າກົດ Shift ພ້ອມ Alternate ກໍຄືມັນຈະແບບວົງມົນອອກມາຈາກຈຸດໃຈກາງ. ໃຈກາງບ່ອນໃດວະ? ເຈົ້າເຫັນບໍ່? ເຫັນບ່ອນສີຟ້ານ້ອຍໆນີ້ບໍ່? ນີ້ນະ ນີ້ນະ ຟ້ານ້ອຍໆນະ ນີ້ນະ. ມັນຊິອອກມາຈາກຈຸດໃຈກາງນີ້ ເຫັນບໍ່? ນີ້ ແລ້ວກໍປາເນາະ ຄັນໄດ້ແລ້ວກໍໄດ້ເດ້. ມັນຍັງບໍ່ພໍກໍຂະຫຍາຍອີກນິດໜຶ່ງກໍໄດ້. ຕໍ່ມາເຮົາຈະມາແຕ້ມຜົມ. ຕອນນີ້ເຮົາໄດ້ຕາກັບໜ້າແລ້ວເດ້ນີ້. ອັນຍ້າຍນີ້ລົບຖິ້ມ. ຊົງຜົມ ຊົງຜົມນີ້ນະ ຄັນມັນເປັນຈັ່ງຊີ້ນະ ເຮົາສາມາດແຕ້ມແຕ່ເຄິ່ງໜຶ່ງກໍໄດ້. ນີ້ນະ ເຮົາກໍເອົາໄກລາຍ ເອີຍ ວິທີດຶງໄກລາຍດຶງຈັ່ງໃດວະ? ເຮົາກໍມາເລືອກທີ່ໃນສ່ວນຂອງບັນທັດ. ບາງຄົນບໍ່ເຫັນບັນທັດນະ ກົດ Control ແລ້ວກໍຕົວ R ຈະເປັນບັນທັດຂຶ້ນມາ. ກົດອີກບາດໜຶ່ງປຶບ ມັນຊິຫາຍໄປ. ເຮົາກໍເອົາເມົາສ໌ຄລິກໃສ່ນີ້ເນາະ ແລ້ວກໍລາກມາໃຫ້ມັນຢູ່ກາງນີ້ ຈືດ ແລ້ວກໍຢຸດ ກໍຄືມັນຊິໄດ້ກາງຂອງຕົວນີ້ລະ. ໄດ້ກາງແລ້ວກໍແຕ້ມໄດ້ເຄິ່ງໜຶ່ງກໍໄດ້ນະ ຜົມ. ຜິດພ້ຽນໄປໜ້ອຍໜຶ່ງກໍບໍ່ມີໃຜຮູ້ນຳເຮົາດອກ. ນີ້ ກໍແຕ້ມໄປໂລດນີ້ ຜົມງໍໆໜ້ອຍໜຶ່ງເນາະ. ນີ້ແບບນີ້. ສົມມຸດແບບເຮົາແຕ້ມ ເຮົາຢາກໃຫ້ມັນໂຄ້ງໜ້ອຍໜຶ່ງ ເຮົາກໍດຶງ ເຫັນບໍ່? ມັນຊິເຫັນ ມັນຊິມີໜວດນະອອກມານະ. ເຮົາກໍດຶງໃຫ້ມັນໂຄ້ງໆນິດໜຶ່ງ ພໍແລ້ວກໍຢຸດ ແລ້ວກົດໃສ່ນີ້ປຶບ ຖ້າເຮົາບໍ່ກົດ ເບິ່ງນະ ຖ້າເຮົາບໍ່ກົດ ມັນຊິໂຄ້ງໆແບບນີ້. ເຮົາກົດໃສ່ບາດໜຶ່ງປຶບ ໜວດໜຶ່ງຊິຫາຍໄປ ເຫຼືອແຕ່ໜວດຕົວນີ້ເນາະ ໜວດຕົງກີ້ຊິຫາຍໄປ. ເອົາມາຄລິກ ເຫັນບໍ່? ມັນຊິຊື່ຂຶ້ນມາຈັ່ງຊີ້. ອັນນີ້ເຮົາກໍກົດໃສ່ນີ້ ແລ້ວກໍໂຄ້ງມັນເນາະ ດຶງ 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 ແລ້ວກໍຢຸດ ແລ້ວກໍມານີ້. ອັນນີ້ເຮັດໃຫ້ກາຍອອກມາກໍໄດ້ ກາຍອອກມາຈັ່ງຊີ້ກໍໄດ້ ບໍ່ເປັນຫຍັງ. ອັນນີ້ກໍເຮັດມາຈັ່ງຊີ້ກໍໄດ້ເດ້ ໄດ້ຜົມແລ້ວເດ້ນີ້. ດຽວເຮົາຊິເຮັດເປັນທີລະໜ້ອຍໄປຊະ ຈັກໜ້ອຍເຮັດໄປຫຼາຍຊິງົງເນາະ. ຕອນນີ້ເຮົາໄດ້ຕາ ຕອນນີ້ເຮົາໄດ້ຕາແລ້ວ. ເຮົາກໍມາດູດເອົາສີໜ້າເນາະ ໜ້າເປັນສີນີ້ ຕານີ້ ທາງລຸ່ມນີ້ເປັນສີຂາວ ຕາຊັ້ນແລກນະ ຊັ້ນຕໍ່ມາເປັນສີບົວ ສ່ວນຊັ້ນຕໍ່ມາ ເວລາດູດສີໃຫ້ເຮົາກົດຕົວ I ເນາະ ເຮົາເລືອກເອົາຕົວທີ່ເຮົາຕ້ອງການປ່ຽນສີມັນ ເຮົາເລືອກເອົາ. ສົມມຸດເມື່ອກີ້ເປັນສີບົວເນາະ ຕົວນີ້ມັນເປັນສີດຳ ເຮົາຄລິກໃສ່ມັນ ແລ້ວກົດຕົວ I ປຶບ ມັນຊິເປັນສັນຍະລັກແບບນີ້ ນີ້ເປັນສັນຍະລັກຕົວນີ້ນະ. ເຮົາມາຄລິກໃສ່ບ່ອນດວງຕາ ຫຼືວ່າບ່ອນສີທີ່ເຮົາຕ້ອງການດູດຫັ້ນແຫຼະ. ຄລິກໃສ່ມັນຈະປ່ຽນເປັນສີດຳ. ໂຕນີ້ເປັນສີຂາວ ເຮົາກໍເລືອກໃສ່ມັນ ກົດຕົວ I ຄລິກປຶບ ນີ້ເປັນສີຂາວແລ້ວ. ແລ້ວຕໍ່ມາ ເຮີ້ຍ ມັນຄືໜ້າເປັນຈັ່ງຊີ້. ດຽວໆ ເຮົາດູດຜົມກ່ອນ. ມັນຄືເປັນຈັ່ງຊີ້ວະ? ມັນຄືເປັນຈັ່ງຊີ້? ບໍ່ຕ້ອງໄປຕົກໃຈນຳມັນເນາະ. ບໍ່ຕ້ອງໄປຕົກໃຈນຳມັນເລີຍໂຕນີ້. ເຮົາກໍມາເລືອກເອົາຕານີ້ກັບໜ້ານີ້. ເລືອກໂຕນີ້ແລ້ວເຮົາມາໃຊ້ໂຕນີ້ ເຂົາຮ້ອງວ່າ Pathfinder ກໍຄືໄວ້ຕັດ. ເຮົາຄລິກໃສ່ໂຕນີ້ໄປເລີຍ ໂຕນີ້. ນີ້ ມັນຊິຂຶ້ນເປັນເສັ້ນຕັດໃຫ້ຕອນນີ້. ມັນຊິຂຶ້ນເປັນເສັ້ນຕັດໃຫ້ແບບນີ້. ເຮົາເຫັນມັນຊິມີຂອບ ມັນກໍຊິແມ່ນຮອດແຕ່ໜ້າເນາະ, ຮອດແຕ່ໜ້າ ຄືຮອດແຕ່ຂອບໂຕນີ້. ນີ້ ຮອດແຕ່ຂອບບ່ອນໜ້າມັນຢູ່ນີ້. ກໍຄືໂຕນີ້ບໍ່ມີ ເຮົາກໍລົບຖິ້ມນີ້ນະ ເຫັນບໍ່? ໂຕດຳໆນີ້ກໍບໍ່ມີ. ອຸ້ຍ ໂອເຄເນາະ ກໍລວມເປັນສີ. ຄັນມັນເປັນຈັ່ງຊີ້ ເຮົາກໍດູດເອົາສີໃໝ່ເດ້ ມັນກໍຊິໄດ້ຕາມາ. ຄັນໂຕນີ້ນະ ຄັນວ່າມັນເກີນຂຶ້ນມາ ກໍສາມາດຕັດມັນກໍໄດ້ໂດຍໃຊ້ໂຕນີ້. ເຮົາກໍຂີດຂອບເອົາ ເຮົາຢາກຕັດສ່ຳໃດກໍຂອບເອົາສ່ຳນັ້ນ. ສົມມຸດປະມານນີ້ເນາະ ເພາະມັນບັງຜົມຢູ່ເດ້. ເຮົາອາດຈະປ່ຽນເປັນສີອື່ນກໍໄດ້ ໃຫ້ມັນເຫັນວ່າມັນຢູ່ຄົນລະ ໂຕໃດເປັນໂຕຕັດ ໂຕໃດຫັ້ນນະ ໃຫ້ມັນເບິ່ງງ່າຍຂຶ້ນ. ກໍເປັນປ່ຽນສີກໍໄດ້ ຫຼືບໍ່ຢາກປ່ຽນກໍຈັ່ງໃດກໍໄດ້ເນາະ ມັນກໍຕັດໄດ້ຄືກັນ. ເຮົາກໍເລືອກເປັນໂຕນີ້ ດຽວມັນກໍຕັດໃຫ້. ນີ້ເຫັນບໍ່ ມັນຊິແຍກກັນລະຕອນນີ້ ເຫັນບໍ່ ມັນຊິແຍກກັນ. ໂຕນີ້ເຮົາກໍປ່ຽນສີໄປເປັນແບບກັບສີໜ້າໂຕນີ້ກໍໄດ້ເດ້. ນີ້ເນາະ ກໍຊິເປັນຕາແລ້ວເດ້ນີ້ ຕອນນີ້ ເຮົາຊິໄດ້ໜ່ວຍຕາມາຂ້າງໜຶ່ງລະ. ແລ້ວຕາອີກຂ້າງໜຶ່ງເຮົາຊິເຮັດຈັ່ງໃດວະ? ເຮົາກັອບປີ້ເອົາພວກນີ້ແຫຼະ. ເຮົາກົດແລ້ວກໍເລືອກອັນກຣຸບ ເລືອກກຣຸບມັນກ່ອນ ກໍຄືເຮັດໃຫ້ມັນເປັນກຸ່ມ. ເຫັນບໍ່ ຕອນນີ້ມັນຊິແຍກກັນຕອນນີ້. ເຮົາກໍເລືອກກຣຸບ ກຣຸບ ແລ້ວຄລິກໃສ່ມັນບາດໜຶ່ງເນາະ ເຮົາກໍກົດກັອບປີ້ ແລ້ວກໍວາງເນາະ ແລ້ວກໍເລືອກທຣານສຟອມ ແລ້ວກໍເລືອກໂຕນີ້ເນາະ. ບໍ່ຢາກອ່ານນະ ບໍ່ເກັ່ງພາສາອັງກິດ ດຽວອ່ານຜິດ. ກົດພຣີວິວກໍໄດ້ເນາະ ເຮົາຊິຮູ້ວ່າມັນໝູນໃຫ້ ມັນຊິເຮັດວຽກໃຫ້ເຮົາບໍ່ນະ. ເປັນແບບນີ້ປຶບ ເປັນແບບນີ້ ແບບນີ້ປຶບ ເຮົາຄລິກໃສ່ມັນ ເລືອກໂຕນີ້ ກົດໂຕນີ້ເນາະ ເປັນອາໄລເມັນ ນີ້ ມັນກໍຊິມາຂ້າງນີ້. ຕອນນີ້ບໍ່ໄດ້ນຽນ ເພາະວ່າຍັງບໍ່ມີຜົມເນາະ ເຮົາກໍເລືອກເອົາທີ່ຜົມມັນນີ້ ເຫັນບໍ່ ຜົມມັນຈະມີ ມັນຈະເປັນສອງດ້ານ. ເຮົາຄລິກໃສ່ມັນນີ້ ເລືອກໂຕນີ້ຄືເກົ່າ ທຣານສຟອມ ເລືອກຄືເກົ່າຫັ້ນແຫຼະ ເດ້ ມັນກໍຊິໝູນມາ. ຕອນນີ້ມັນກໍຊິ ເຮົາກໍຊູມເຂົ້າມາໃກ້ໆກໍໄດ້ ແລ້ວກໍເບິ່ງວ່າມັນຈູກັນດີບໍ່. ນີ້ເນາະ ມັນກໍຈູກັນແລ້ວນີ້. ແລ້ວຫຼັງຈາກນັ້ນເຮົາເລືອກທັງສອງໂຕນີ້ ອາໄລ ເຫັນບໍ່ ຕອນນີ້ຕານີ້ມັນຊິບັງຜົມ ເລເຢີຜົມໂຕນີ້ ໃຫ້ເຮົາຄລິກເອົາ ແລ້ວກໍເລືອກອາໄລ Bring to front ມັນຊິມາທາງໜ້າຈັ່ງຊີ້. ເຮົາຄລິກເອົາມັນ ແລ້ວເລືອກໂຕນີ້ເນາະ ໃຫ້ມັນລວມກັນ ກໍຄືອັນນີ້ມັນຊິເປັນອັນດຽວກັນລະ ຜົມນີ້. ສັງເກດໜ້າເນາະ ໜ້າມັນຊິມີເສັ້ນອ້ອມເປັນເສັ້ນສີດຳ ເປັນເສັ້ນສີດຳ. ເຮົາກໍເລືອກຕົວນີ້ເນາະ ສະໂຕກສີດຳ ແລ້ວເພີ່ມສະໂຕກ ເຮົາຊິໃສ່ຢູ່ປະມານເລກ 8 ເນາະ. ປະມານນີ້. ຜົມກໍຄືກັນ ຜົມກະໃສ່ເປັນ 8 ຄືກັນກໍໄດ້ ລອງເບິ່ງ ຄັນບໍ່ໄດ້ກໍຄ່ອຍປັບເອົາ. ແລ້ວສັງເກດຜົມ ຜົມຂອງກາຕູນນີ້ ເຫັນບໍ່ ມັນຊິໂຄ້ງຕາມຫົວ ມັນບໍ່ໄດ້ເປັນແບບນີ້ຫັ້ນນະ. ອັນນີ້ຄືແບບຈັ່ງໃດວະ ປານອີ່ຫຍັງເອົາໂລດເວີຍ. ກໍຄືເຮົາຕ້ອງຕັດ ດຽວເຮົາຊິດຶງອອກມາຕັດໃຫ້ເບິ່ງຢູ່ນອກເນາະ ມັນຈັ່ງເຫັນພາບ. ກໍຄືເຮົາໃຊ້ຕົວໜຶ່ງນີ້ເປັນວົງມົນ ກໍຄືມັນຊິແຍກກັນໄດ້ຕອນນີ້ ຜົມຕົວໜຶ່ງ ແລ້ວກະຕົວໜ້ານີ້ຕົວໜຶ່ງ ເຮົາໃຫ້ມັນມາທັບກັນ. ກໍຄືເວລາມັນທັບກັນ ເຫັນບໍ່ ມັນຊິເຫັນຈຸດທີ່ມັນຈະຕັດກັນ ຄືມັນຈະຕຸດ ເອີຍ ຈະຕັດຕາມເສັ້ນນີ້ເນາະ. ໃຫ້ເຮົາເລືອກທັງສອງອັນ ແລ້ວກໍຄລິກຕົວນີ້ປຶບ ເຫັນບໍ່ ມັນຊິຕັດກັນເລີຍນີ້ ມັນຕັດກັນເລີຍນີ້. ອັນນີ້ມັນຊິໄດ້ຊົງຜົມນີ້ມາ. ບໍ່ຕ້ອງໄປຮ້ານຍາກ ບາດນີ້ຕັດຜົມງ່າຍໆ. ນີ້ ກໍລົບຕົວນີ້ຖິ້ມ ຈຶບ ເຫັນບໍ່ ຊິໄດ້ຊົງຜົມນີ້ມາລະ. ຕອນນີ້ເນາະ ກໍມາແຕ້ມຫູ ຫູກະຕ່າຍຫວາ ເຂົາຮ້ອງຫູກະຕ່າຍຫວາ ຫູກະຕ່າຍ ຫູກະຕ່າຍຫັ້ນແຫຼະ. ເຮົາກໍມາໃສ່ແບບນີ້ເນາະ ເຮົາກໍຈັ່ງຊີ້ກໍໄດ້. ອັນນີ້ເຮົາກໍເສັ້ນອອກກ່ອນ. ອັນນີ້ກໍບໍ່ຕ້ອງຮອດ 8 ດອກ ນ້ອຍໆກໍໄດ້ນະ ພໍເບິ່ງອອກຊື່ໆ. ອັນນີ້ກໍດຶງມັນມາ ຈຶບ ດຶງມັນຂຶ້ນມາຈັ່ງຊີ້ເນາະ. ໄດ້ລະ ບໍ່ຕ້ອງນຽນຫຼາຍກໍໄດ້ດອກ. ອັນນີ້ຫູມັນກໍປະມານນີ້. ນີ້ ກໍດຶງມັນມານີ້ ຈຶບ ຈຶບ ປະມານນີ້ເນາະ. ຄັນມັນບໍ່ຕົງເຮັດຈັ່ງໃດວະ? ກົດຕົວ A ນີ້ ກົດຕົວ A ກົດຕົວ A ແລ້ວກໍລາກມັນມາຊີ້. ອັນນີ້ມັນບໍ່ຕົງກໍດຶງມັນລົງມາຈັ່ງຊີ້ເນາະ. ເອີຍ ເອີຍ ຄັນປັບຕົວ A ບໍ່ໄດ້ ໃຫ້ກົດ Ctrl Shift Ctrl C ເອີຍ ບໍ່ແມ່ນ Shift ພ້ອມດ້ວຍຕົວ C ເນາະ. ເຮົາກໍກົດແລ້ວກໍລາກ ລາກ ດຶງໜວດດຽວ ດຶງແຕ່ໜວດດຽວ ແລ້ວກໍປັບຈຸດ ປັບຈຸດ ປັບຈຸດ ໃຫ້ມັນເຂົ້າກັນປະມານນີ້ກໍໄດ້ລະ. ສ່ວນຫູນີ້ກັບຫູນີ້ມັນກະຄ້າຍໆກັນແຫຼະ. ເຮົາກໍໝູນ ໝູນຄືແບບເມື່ອກີ້ນະ ເຫັນບໍ່? ມັນຊິໝູນ. ເຮົາກໍມາວາງເບິ່ງມັນພໍດີບໍ່? ມັນບໍ່ພໍດີ ເຮົາກໍປັບເລັກໆນ້ອຍໆກໍໄດ້. ນີ້ ປະມານນີ້. ສົມມຸດຕົວນີ້ມັນແບບ ມັນຊິວ່າຈັ່ງໃດວະ ມັນຫຼ່ຽມເກີນໄປນະ ເຮົາກໍສາມາດປັບໃຫ້ມັນມົນກໍໄດ້. ເດ້ ຄັນບໍ່ມົນກໍດຶງເດ້ ເຫັນບໍ່? ມັນກໍຊິມົນຂຶ້ນນີ້. ເອີຍ ບໍ່ແມ່ນມົນ ແບບມັນຫຼົບຫຼ່ຽມຫັ້ນນະ ບໍ່ແບບວ່າໃຫ້ມັນຫຼ່ຽມເກີນໄປ. ນີ້ມັນກໍແຫຼມໂພດໄປຫູນະ. ເຫັນບໍ່? ກໍດຶງມັນກໍຫຼົບລົງຈັ່ງຊີ້. ຕໍ່ແມ່ນປາກ ປາກງ່າຍໆເນາະ ໃຊ້ Pen Tool ນີ້ ເຄື່ອງມື Pen Tool ຄລິກສອງບາດ ນີ້ ຄລິກອີກ ເລືອກນີ້ ໄດ້ລະ ໄດ້ປາກລະ. ສ່ວນຕົວນີ້ເຮົາກໍເອົາ Pen Tool ກໍໄດ້ເນາະ ເຮົາບໍ່ຢາກໃຊ້ອັນນີ້ກໍ ອັນເດ ປະມານນີ້ ໄດ້ປາກແລ້ວເດ້ນີ້ຕອນນີ້. ໂອເຄ ດຽວເຮົາຊິມາລວມໃຫ້ມັນເປັນສ່ວນຫົວໃຫ້ເລີຍ. ເຮົາກໍເລືອກສ່ວນທີ່ເຮົາແຕ້ມເມື່ອກີ້ເນາະ. ເລືອກສ່ວນທີ່ເຮົາແຕ້ມເມື່ອກີ້ມາ ເຮົາກໍມາໃສ່ນີ້ລອງເບິ່ງ ປຶບ ມັນຊິເປັນຈັ່ງໃດວະ? ນີ້ ມັນກໍຊິອອກມາປະມານນີ້. ອັນນີ້ກໍງ່າຍໆ ກໍຄືເຮົາດຶງມັນໄປຂ້າງຫຼັງກໍໄດ້ ເຮົາບໍ່ຢາກຕັດມັນເນາະ ເຮົາເຊື່ອງໄວ້ຂ້າງຫຼັງກໍໄດ້ ບໍ່ໄປຮູ້ນຳເຂົາດອກ ເຮົາເຊື່ອງໄວ້. ອັນນີ້ກໍເລືອກມັນໄປ ມັນເປັນສີນີ້ ອັນນີ້ເປັນສີດຽວກັນ ສະໂຕກ ສະໂຕກ 8 ເນາະ ກໍເລືອກເປັນ 8 ເບິ່ງຄືໂຕນີ້ມັນຊິນ້ອຍກວ່າເນາະ. ປາກກໍປະມານນີ້. ເຮົາກໍມາເລືອກສອງອັນໂຕນີ້ ແລ້ວກໍຕັດເນາະ ຕັດ ແລ້ວກໍລົບໂຕນີ້ຖິ້ມ. ໂຕນີ້ທາງໃນຊ່ອງປາກ ທາງໃນຊ່ອງປາກ ຊ່ອງປາກຈະເປັນສີນີ້ ເຮົາກໍຄລິກດູດເອົາສີນີ້ເລີຍເດ້. ເຮີ້ຍ ດຽວ ລີ້ນຫາຍ. ອໍ ໂອເຄ ລີ້ນນີ້ຈະເປັນສີອ່ອນໆ ໂຕນີ້ເນາະ. ອໍ ມັນບໍ່ໄດ້ຫາຍໄປໃສ ລືມໃສ່ສະໂຕກ. ໂອເຄເນາະ ໂຕນີ້ມັນຈະເປັນສີຂ້າງໃນ. ນີ້ເນາະ ກໍຈະເລີ່ມເປັນຮູບເປັນຮ່າງຂຶ້ນມາລະ. ເຮົາຈະສັງເກດເຫັນສີແດງໆຢູ່ນີ້ ເຮົາບໍ່ຕ້ອງໄປລ້ຳຂະໜາດນັ້ນ ເຮົາກະແຕ້ມເອົາເອງກໍໄດ້ ມັນກໍປະມານນີ້ລະ ປະມານນີ້ແຫຼະ. ນີ້ເດ້ ຄັນເຮົາບໍ່ຢາກຕັດເອົາ ເຮົາກໍມາລ້ຳເອົາກໍໄດ້ ຄັນເຮົາບໍ່ຢາກຕັດນະ ແບບເຮົາຢາກສ້ອມຕົວເອງຫັ້ນນະ ເຮົາບໍ່ຢາກໃຊ້ເຄື່ອງມືຕັດ ເຮົາກໍ ອັນນີ້ເຮົາກໍຍ້າຍຈຸດເອົາກໍໄດ້ຫັ້ນເດ້ ເຮົາກໍຍ້າຍຈຸດ ມັນຈຸດສີແດງນີ້ ຜົມກໍຍ້າຍມານີ້. ແລ້ວຕົວນີ້ມັນໂຄ້ງ ມັນໂຄ້ງຕາມເສັ້ນເລັກໆນ້ອຍໆ ເຮົາກໍຈະໃຊ້ຕົວນີ້ເອົາກໍໄດ້ ເຮົາກໍດຶງໃຫ້ມັນກາຍໄປເຫັນເສັ້ນສີແດງກ່ອນວ່າມັນສຸດຢູ່ໃສນະ ມັນເຫັນກ່ອນ ແລ້ວກໍດຶງກັບມັນມາຄືນກໍໄດ້. ອັນນີ້ກໍຍ້າຍມານີ້ ເຫັນບໍ່? ຄັນຢາກງ່າຍໆກໍຕັດເອົາ ງ່າຍກວ່າ ຄັນມັກຍາກໆກໍດຶງເອົານີ້. ເດ້ ຈະເປັນແບບນີ້ເນາະ. ເຮົາຈະເຫັນມື ເຮົາກະໃຊ້ເປັນທູນເອົາກໍໄດ້ໄປ ເປັນທູນເຮົາກະຄລິກມັນລາກໆ ລາກໆ ປະມານນີ້ກໍໄດ້ນີ້ ຕ້ອງໄປຊີຣຽສກັບມັນຫຼາຍ ນີ້ ກໍດຶງໆມາກໍໄດ້. ເນາະ ຕອນນີ້ເຮົາກໍໄດ້ມືລະ ຍັງມືທາງລຸ່ມນີ້ ເຮົາກໍແຕ້ມ ອັນນີ້ເຮົາກົດຕົວ A ເນາະ ກໍຈະໄດ້ລູກສອນຕົວຂາວໆນີ້ມາ ກໍເລື່ອນໄປ. ຕົວນີ້ຈະເປັນແຖບສີດຳ ແຖບສີດຳເຮົາກໍໃສ່ເປັນສີ່ຫຼ່ຽມກໍໄດ້ນີ້ ເຮົາກໍເລີ່ມໃສ່ປະມານນີ້ ແຖບສີດຳນີ້ນະ ເຮົາກົດ Shift ແລ້ວກໍຕົວ C ດຶງມັນຂຶ້ນໄປໜ້ອຍໜຶ່ງ ໃຫ້ມັນໂຄ້ງໆ ອັນນີ້ມັນກາຍ ມັນກໍດຶງມັນລົງມາເນາະ. ອັນນີ້ໃຫ້ມັນໂຄ້ງໆກັນຈັ່ງຊີ້ນະ ເຫັນບໍ່? ມັນຈະໂຄ້ງ ໃຫ້ມັນເປັນແບບໂຄ້ງໆນິດໜຶ່ງ ມັນກໍຈະໄດ້ໂຄ້ງແບບນີ້ເນາະ. ອເຄ ຖືວ່າເຮົາໄດ້ລຳໂຕແລ້ວຕອນນີ້. ຕໍ່ມາຈະມາແຕ້ມແຂນໂຕນີ້. ແລ້ວໄປເນາະ ສຳລັບແຂນ. ຕໍ່ມາຈະມາແຕ້ມໃນສ່ວນຂອງຕີນບາດນີ້. ເຮົາໃຊ້ເຄື່ອງມືນີ້ກໍໄດ້ ນີ້ ກໍດຶງປະມານນີ້ ໃຫ້ມັນເປັນປະມານໜ່ວຍໄຂ່ນະ. ນີ້ເຮົາກໍໃສ່ເສັ້ນໃຫ້ມັນກໍໄດ້ ໃຫ້ມັນເບິ່ງງ່າຍ. ເຮົາກໍໝູນໜ້ອຍໜຶ່ງກໍໄດ້ເດ້. ມັນກໍຈະໄດ້ຕີນມາແລ້ວນີ້ ຕອນນີ້. ເອົາຕີນຂ້າງນີ້ເນາະ. ກາຍໄປດ້າມເລັກດ້າມໜ້ອຍ ບໍ່ເປັນຫຍັງເນາະ ກໍດຶງໄປ ດຶງໄປໂລດເນາະ. ນີ້ ເຮົາກໍຈະໄດ້ຕີນແລ້ວນີ້. ແລ້ວສ່ວນນີ້ເຫັນບໍ່ ມັນຈະເປັນສີຂາວກັບສີດຳນີ້ນະ ແຍກກັນນະ. ເຮົາກໍແຕ້ມອີກບາດໜຶ່ງເນາະ ແຕ້ມໃນສ່ວນນີ້ເພື່ອເຮົາຈະເອົາສີດຳນີ້. ແຕ້ມອອກມານອກພີ້ກໍໄດ້. ອັນນີ້ຄືກັນນີ້ ມັນກາຍອອກມານອກພີ້ກໍໄດ້. ສ່ວນສຸດທ້າຍເນາະ ຈະເປັນຜົມ ຜົມເຮົາກໍລາກຍາວເລີຍແລ້ວ ຜົມກໍໄດ້. ນີ້ ເຮົາກໍຈະໄດ້ຜົມ. ສ່ວນອັນດຳໆນ້ອຍໆນີ້ ເຮົາກໍຂີດໃສ່ມັນເນາະ ແລ້ວກໍເລືອກ ຈຶບ. ໂອເຄ ໄດ້ແລ້ວ. ສ່ວນແນວແຕ້ມໃໝ່ນີ້ແມ່ນມີມືກັບພວກລຳໂຕພວກນີ້ເນາະ ແຕ້ມໃໝ່. ເຮົາກໍດຶງມັນມາໃສ່ເລີຍ. ນີ້ ຄັນເຮັດດຶງໃຫ້ມັນເປັນເສັ້ນແບບນີ້ນະ ມັນຊິເບິ່ງງ່າຍກວ່າວ່າເສັ້ນໃດເປັນເສັ້ນໃດຫັ້ນນະ. ນີ້ຄືແບບມືນີ້ ລາງເທື່ອມັນເບິ່ງຍາກ ຄັນເຮົາບໍ່ໃສ່. ເຮົາກໍເບິ່ງຈາກຕົ້ນສະບັບນີ້ເນາະ ລຳໂຕ ລຳໂຕ ຜົມນີ້ຢູ່ຂ້າງຫຼັງສຸດເລີຍ ຜົມນີ້. ຜົມເຮົາໃສ່ນີ້ຈະເປັນສີສົ້ມ ຜົມຕາມຕົ້ນສະບັບຫັ້ນນະ ແລ້ວກໍມີຂອບສີດຳ ມີຂ ອບສີດຳແບບນີ້. ລຳໂຕນີ້ກໍຈະເປັນຂອບສີດຳຄືກັນ. ລາງໃນນີ້ຈະເປັນສີບົວ ສີບົວ ສີບົວຄືໜ່ວຍຕານີ້ແຫຼະ ສີບົວຄືໜ່ວຍຕາເລີຍ. ລະໂຕນີ້ນີ້ ໂຕນີ້ຈະເປັນແຖບດຳເລີຍເນາະ ໂຕນີ້ຈະເປັນແຖບດຳເລີຍ. ລະໃນກໍລະນີນີ້ ຄັນເຮົາບໍ່ຢາກຕັດ ເຮົາສາມາດໃຊ້ clipping mask ກໍໄດ້. Clipping mask ເຮົາກໍກັອບໂຕນີ້ນະ copy ແລ້ວກໍວາງໄວ້ທາງເທິງແບບນີ້ເນາະ. ເຮົາກົດເລືອກສອງອັນແບບນີ້ ແລ້ວກໍເລືອກ make clipping mask ປຶບ ເຫັນບໍ່? ມັນຊິເປັນເສື້ອແບບນີ້ໃຫ້ເລີຍ ຄືມັນຊິຕັດເອົາສະເພາະສ່ວນທີ່ເຮົາຕ້ອງການນັ້ນແຫຼະໃຫ້. ຄືແບບໂຕນີ້ເປັນແຂນ ສີແຂນນີ້ ເຮົາສັງເກດເຫັນມັນຈະສີຄືກັບໃບໜ້ານີ້ ເຮົາກໍເລືອກເອົາມັນຈັ່ງຊີ້ກໍໄດ້ນີ້ ເລືອກເອົາມັນ ມັນຈະມີ stroke ອີກ ແບບນີ້ເນາະ. ເຫັນບໍ່? ເຮົາມາສັງເກດເບິ່ງແຂນນີ້ ມັນຊິບໍ່ງາມ ມັນຊິເປັນແບບຫຼ່ຽມໆ ເປັນແບບບໍ່ງາມຫັ້ນນະ. ເຮົາສາມາດເລື່ອນຈຸດນີ້ ເຫັນບໍ່? ມັນຊິເປັນແບບຄືກາຕູນຫຼາຍຂຶ້ນ. ມັນຊິເຮັດໃຫ້ເບິ່ງເປັນແບບຄືກາຕູນຫຼາຍຂຶ້ນນະ. ຕົວນີ້ກໍຄືກັນເນາະ ຄືດຶງ alignment send to back back ກໍຄືໃຫ້ມັນໄປຢູ່ຂ້າງຫຼັງ. ຕົວຕໍ່ມາແມ່ນເກີບເນາະ ເກີບນີ້ ເກີບຕົວນີ້ແມ່ນ ມັນຈະເປັນເສັ້ນສີຂາວ ແລ້ວກະພື້ນນີ້ຈະເປັນສີຂາວແບບນີ້. ຈະເປັນພື້ນສີຂາວແບບນີ້ ແລ້ວມັນຈະມີທາງເທິງເປັນສີຂາວ ແຕ່ມັນຊິມີໃນສ່ວນໜຶ່ງຄືເປັນສີດຳແບບນີ້. ເຮົາສາມາດ copy ຕົວນີ້ຂຶ້ນມາກ່ອນ ແລ້ວກົດ Ctrl Shift V ເພື່ອວາງ ມັນຈະຂຶ້ນມາທັບທາງໜ້າຕົວເສັ້ນສີແດງຕົວນີ້ເນາະ. ໃຫ້ເຮົາເລືອກສອງອັນນີ້ ແລ້ວເລືອກ Make Clipping Mask ຈະໄດ້ຈັ່ງຊີ້ ເຮົາຄລິກໃສ່ມັນເນາະ ແລ້ວກໍເລືອກຕົວນີ້ເປັນສີດຳ ຈະໄດ້ແບບນີ້. ສ່ວນຕົວນີ້ເຮົາກໍດູດເອົາເປັນສີຂາວທຳມະດາ ຕົວນີ້ບໍ່ມີ stroke ມີຫຍັງ. ຕົວນີ້ກໍຄືກັນ ຕົວນີ້ດູດຕົວນີ້ເລີຍກໍໄດ້. ໃຫ້ເຮົາ copy ເນາະ ກົດ Ctrl V copy Ctrl Shift V ເພື່ອວາງ. ເຫັນບໍ່ ຊິມີຢູ່ຂ້າງໜ້າເສັ້ນຕົວແດງຕົວນີ້ ເຮົາເລືອກທັງສອງອັນ ຄລິກຂວາ Make Clipping Mask ປຶບ ມັນຊິເປັນແບບນີ້. ໃຫ້ເຮົາຄລິກທີ່ເສັ້ນຕົວນີ້ ເພື່ອຈະມາເຮັດເສັ້ນຄ້າຍໆຄືຕົວນີ້ນະ. ເຮົາມາເລືອກເອົາມັນເລີຍກໍໄດ້ ນີ້ເປັນສີດຳ. ແລ້ວກໍມາຄລິກເອົາຕົວນີ້ໃຫ້ມັນເປັນສີຂາວແບບນີ້. ຮູ້ສຶກວ່າມັນບ້ຽວໆນິດໜຶ່ງເນາະ ແລ້ວກໍປັບເອົາກໍໄດ້. ສ່ວນໂຕ ໂຕທີ່ເປັນເສັ້ນນ້ອຍໆເທິງຜົມນີ້ນະ ເຮົາກະເລືອກໃຫ້ມັນເປັນສະໂຕກສີດຳ. ອາດຈະປະມານນີ້ກໍໄດ້ ເຮົາເລືອກໂຕນີ້ເນາະ ເຮົາກໍເລືອກເອົາກໍໄດ້ ເລືອກໄປ ອັນນີ້ບໍ່ ມັນກໍຊິໄດ້ແບບນີ້. ອັນນີ້ເຮົາກໍລອງກົດຕົວ I ແລ້ວກໍມາດູດເບິ່ງວ່າຊິເປັນບໍ່. ໂອເຄ ໄດ້ຢູ່. ນີ້ກໍເລືອກຈັ່ງຊີ້ ນີ້ຄັນບໍ່ເປັນເຮົາກໍມາເລືອກແບບນີ້. ເຫັນບໍ່? ແລ້ວຜົມເຮົາສັງເກດມັນຊິເປັນແບບ ມັນຈະບໍ່ແຫຼມນະ ຂອງເຮົາແຕ້ມນີ້ມັນແຫຼມ. ເຮົາຄລິກໃສ່ມັນນີ້ ກົດຕົວ A ເນາະ ແລ້ວກໍເລືອກຈຸດ ເຫັນບໍ່? ເຮົາບໍ່ຢາກໃຫ້ມັນແຫຼມ ມັນຈະມົນໆນິດໜຶ່ງດອກ ມັນຈະບໍ່ແຫຼມເກີນໄປ. ໂອເຄເນາະ ກໍປະມານນີ້ ຄ່າວໆປະມານນີ້. ອັນນີ້ແມ່ນໂຕທີ່ເຮົາແຕ້ມໃໝ່ເນາະ ອັນນີ້ແມ່ນໂຕທີ່ເຮົາໂຫຼດມາ. ມືນີ້ຖ້າມັນບໍ່ອັນນັ້ນ ເຮົາກໍສາມາດປັບແກ້ໄດ້. ນີ້ເນາະ ກໍຈະເປັນແບບນີ້ ການແຕ້ມກາຕູນດ້ວຍ Illustrator ຈົບພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ແລ້ວກົດຕິດຕາມຊ່ອງຂອງພວກເຮົາແດ່ເດີ. ຂອບໃຈທຸກຄົນເນາະທີ່ຮັບຊົມຈົນເບິດ. ຖ້າໃຜຢາກໃຫ້ມີຄລິບດີໆແບບນີ້ ຊ່ວຍກັນກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ພວກເຮົາ ແລ້ວພວກເຮົາຈະມີຄລິບດີໆແບບນີ້ລົງມາແບ່ງປັນກັນຕະຫຼອດເນາະ.